ຂດເລືອກຕັ້ງທີ 12 ແຂວງຄຳມ່ວນ, ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ໜຶ່ງ ທ່ານປະລິນຍາເອກ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ສອງ ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະພັກແຂວງຄຳມ່ວນ. ສາມ ທ່ານ ແກ້ວອຸດອນ ບຸດສິງຂອນ ກຳມະການປະຈຳພັກແຂວງ. ສີ່ ທ່ານ ພູທອນ ວໍລະເພັດ ຮອງປະທານກຳມາທິການກົດໝາຍສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ຫ້າ ທ່ານ ສາຍຄຳ ພະໄຊສິດທິເດດ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ. ຫົກ ທ່ານນາງ ສຸກກະເສີມ ສິດທິເດດ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ເຈັດ ທ່ານ ທອງເພັດ ຜຸຍຍະວົງ ກຳມະການພັກແຂວງ, ປະທານສານປະຊາຊົນແຂວງ. ແປດ ທ່ານ ໄພມະນີ ພົມມະສານ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ. ເກົ້າ ທ່ານ ສົມວິໄຊ ວົງທິລາດ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. 10 ທ່ານນາງ ກ້ອນແກ້ວ ຫຼວງໄຊມຸງຄຸນ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຊຸດທີ 4. 11 ທ່ານ ບໍ ຫານປະເສີດ ຫົວໜ້າກົມສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. 12 ທ່ານ ທະນົງສິນ ກັນລະຍາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະມາຊິກສະພາແຫ່ງຊາດຊຸດທີ 9. 13 ທ່ານນາງ ດາລາມິນ ສີສະຫວ່າງ ຮອງເລຂາໜ່ວຍພັກຮາກຖານ, ຮອງປະທານສະຫະພັນແມ່ຍິງແຂວງ. 14 ທ່ານພັນເອກ ພັນມະຫາ ຈູມມະນີ ຄະນະປະຈຳພັກ, ຮອງຫົວໜ້າການເມືອງ, ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງ.